ວ່າແຕ່ຕອນນີ້ນີ້ ໝົດເຮືອນໝົດຊານເຮົານີ້ ມີເງິນແຕ່ 10,000 ກີບເທົ່ານັ້ນ. ຈັກຊິກິນຈັກຊິຢາກຈັ່ງໃດ. ຂ້ອຍວ່າຊື້ປາທູຕິເຮີ້ຍມາໄວ້ກິນ ຄືຊິໄດ້ຫຼາຍໂຕຢູ່ ເຮົາເອົາມາປົ່ນກິນຄາບລະໂຕ. ແຕ່ໜູວ່າຊື້ໄຂ່ດີກວ່າແມ່ ເອົາມາຂົ້ວກິນ ຄືຊິໄດ້ຫຼາຍຄາບຢູ່. ຈັ່ງໃດເຮີ້ຍ ເຈົ້າເອີ້ນຂ້ອຍກັບລູກມາ ເຈົ້າມີວຽກຫຍັງບໍ່? ເຮືອນເຮົານີ້ໝົດເຮືອນນີ້ຍັງເງິນ 10,000 ກີບເທົ່ານັ້ນໄດ໋ນີ້. ຈັກຊິເຮັດຈັ່ງໃດດຽວນີ້ນີ້. ຕາຍແລ້ວເນາະ ຈັກຊິກິນຊິຢາກຈັ່ງໃດແນວນີ້. ແມ່ນ ລູກບໍ່ໄດ້ກິນຂະໜົມມານີ້ ຊິເຂົ້າເດືອນແລ້ວ. ເຮັດຈັ່ງໃດໄດ້ລູກ ອົດເອົາຫັ້ນແຫຼະ. ຄອບຄົວເຮົາມັນທຸກມັນຍາກເດ້ ເຮັດຈັ່ງໃດ. ພໍ່ກໍພະຍາຍາມເຕັມທີ່ແລ້ວເດ້ນີ້ ພະຍາຍາມຫາເງິນຫາຄຳ ແຕ່ວ່າເຮັດອີ່ສັງມັນກໍບໍ່ເກີດບໍ່ເງີຍ. ດວງຊະຕາລາສີວາສະໜາພໍ່ມັນບໍ່ເຖິງ ຄອບຄົວເຮົານີ້ຄືຊິທຸກຢູ່ຈັ່ງຊີ້ນີ້ແຫຼະ ຕາມພໍ່ເບິ່ງນີ້. ໂອ້ຍ ຢ່າສູ່ຟ້າວທໍ້ແທ້ຖອນເຮີ້ຍ ມື້ໜຶ່ງມັນຫາກຊິເປັນຂອງເຮົາດອກ. ວ່າແຕ່ຕອນນີ້ນີ້ ໝົດເຮືອນໝົດຊານເຮົານີ້ ມີເງິນແຕ່ 10,000 ກີບເທົ່ານັ້ນ. ຈັກຊິກິນຈັກຊິຢາກຈັ່ງໃດ. ພວກເຈົ້າມີຄຳຄິດຄຳເຫັນແນວໃດ? ເວົ້າມາເບິ່ງຫັ້ນ ເວົ້າສູ່ຂ້ອຍຟັງເບິ່ງ. ຂ້ອຍວ່າຊື້ປາທູຕິເຮີ້ຍມາໄວ້ກິນ ຄືຊິໄດ້ຫຼາຍໂຕຢູ່ ເຮົາເອົາມາປົ່ນກິນຄາບລະໂຕ. ແຕ່ໜູວ່າຊື້ໄຂ່ດີກວ່າແມ່ ເອົາມາຂົ້ວກິນ ຄືຊິໄດ້ຫຼາຍຄາບຢູ່. ແຕ່ແມ່ວ່າຫັ້ນ ເອົາປາທູຫັ້ນດີກວ່າລູກ ເອົາມາປີ້ງກໍໄດ້ ເອົາມາປົ່ນກໍໄດ້. ແຕ່ວ່າໄຂ່ກໍເຮັດໄດ້ຫຼາຍແນວຄືກັນແມ່ ທອດກໍໄດ້ ຕົ້ມກໍໄດ້ ໄຂ່ດາວກໍໄດ້. ແຕ່ແມ່ຢາກກິນປາທູລູກ. ແຕ່ລູກຢາກກິນໄຂ່ນະແມ່. ໂອ້ຍ ລູກນີ້ກະຈັກຈັ່ງໃດ. ເຈົ້າວ່າຊິເອົາຫຍັງເຮີ້ຍ ເງິນ 10,000 ນີ້? ຄັນສຳລັບຂ້ອຍນີ້ ເງິນ 10,000 ນີ້ ຂ້ອຍຊິບໍ່ເອົາເຖິງປາທູ ແລະກໍຊິບໍ່ເອົາເຖິງໄຂ່. ບໍ່ວ່າຕິຊິຊື້ໝີ່ ມັນບໍ່ພໍຊິອີ່ມນະເຮີ້ຍ ໝີ່ຫັ້ນ. ບໍ່ເຮີ້ຍ ຂ້ອຍບໍ່ຊື້ໝີ່. ຄັນຊັ້ນພໍ່ຊິຊື້ຫຍັງ ເອົາເງິນ 10,000 ຫັ້ນ? ພໍ່ຊິເອົາເງິນ 10,000 ນີ້ ໄປລົງທຶນ ໄປຕໍ່ຍອດ ຈາກ 10,000 ໃຫ້ມັນກາຍເປັນ 10 ລ້ານ 100 ລ້ານ. ໂອ້ ເຈົ້າຊິເອົາໄປລົງທຶນອີ່ສັງເຮີ້ຍ ຈັ່ງຊິໄດ້ຫຼາຍປານນັ້ນ? ຂ້ອຍຊິເອົາໄປຊື້ເລກ ຊື້ເລກຫົກໂຕຈັກ 5,000 ແລະເຫຼືອອີກ 5,000 ນີ້ຊິຊື້ເລກສາມໂຕ. ອ້າວ ພໍ່ ອັນນັ້ນບໍ່ການລົງທຶນຂອງພໍ່? ແມ່ນ ບັດມັນບໍ່ຖືກມາຫັ້ນເດ. ເຈົ້າຢ່າເວົ້າຈັ່ງຊັ້ນ. ການລົງທຶນມັນກໍຕ້ອງມີຄວາມສ່ຽງ. ເຮົາຕ້ອງກ້າໄດ້ກ້າເສຍ. ການເຮັດທຸລະກິດ ຫຼືວ່າການລົງທຶນອີ່ສັງຄືກັນ ເຮົາຕ້ອງກ້າໄດ້ກ້າເສຍ. ຄັນເຮົາບໍ່ກ້າລົງທຶນ ເຮົາກໍຊິບໍ່ໄດ້ຜົນຕອບຮັບມາເດ້. ແມ່ນເດ້ເນາະ ຄືບູຮານເພິ່ນວ່າ ໃຈບໍ່ກ້າບໍ່ໄດ້ຂີ່ຊ້າງງາ. ແມ່ນຄວາມລູກ ເຫັນບໍ່? ລູກມັນນ້ອຍໆ ມັນກໍຍັງຮູ້ຈັກ. ຕົກລົງວ່າເອົາໄປຊື້ເລກເນາະ ເນາະລູກເນາະ. ເຫັນດີພໍ່ ເພື່ອອະນາຄົດທີ່ສົດໃສຂອງຄອບຄົວເຮົາ. ເອົ້າ ສຽງສ່ວນນ້ອຍຂຶ້ນກັບສຽງສ່ວນຫຼາຍເດ້. ພວກເຈົ້າເອກະພາບກັນ ຂ້ອຍກໍເຫັນດີນຳ. ເອົ້າ ສະຫຼຸບແລ້ວຕົກລົງວ່າເງິນ 10,000 ກີບນີ້ ເອົາໄປຊື້ເລກຫົກໂຕນີ້ 5,000 ຊື້ເລກສາມໂຕ 5,000 ເນາະ. ໂອເຄ. ໂອເຄຊັ້ນ ໄປ ແຍກຍ້າຍ ຂ້ອຍຊິໄປຊື້ເລກກ່ອນ. ມື້ຄືນນີ້ກໍຝັນດີຢູ່ດອກ. ໂອ້ ຜິດພາດເລີຍເຮີ້ຍ. ຜິດພາດອີ່ສັງ? ບໍ່ຖືກຊ້ຳເລກຫັ້ນ ຊື້ 507 ອອກ 508 ເລກຫົກໂຕກໍບໍ່ຖືກ ເລກສາມໂຕກໍບໍ່ຖືກ. ເຮັດຈັ່ງໃດບັດນີ້ເຮີ້ຍ ຊິກິນຊິຢາກກັນແນວໃດ? ວາສະໜາເຮົານີ້ມັນກໍຕັ້ງບໍ່ໄດ້ອີ່ຫຼີເຮີ້ຍ. ໂອ້ ເຈັບປະສາດເດ້ບັດນີ້ ຈັກຊິແກ້ໄຂບັນຫາຈັ່ງໃດເດນີ້. ຫັ້ນຕິເຮີ້ຍ ຍັງແຕ່ເກືອກັບເຂົ້າເຄິ່ງຊອບຫັ້ນແລ້ວ ໝົດເຮືອນໝົດຊານ. ໂອ້ຍເນາະ ແຕ່ວ່າລົດເຮົາຫັ້ນຍັງມີນ້ຳມັນຢູ່ບໍ່ເຮີ້ຍ? ລົດຈັກເຮົາຫັ້ນ. ເອີ ນ້ຳມັນຍັງຫຼາຍຢູ່ ເກືອບເຕັມຖັງພຸ້ນແຫຼະເຮີ້ຍ. ເອົາຈັ່ງຊີ້ຊະເຮີ້ຍ ເພື່ອຄວາມຢູ່ລອດ ມື້ນີ້ນີ້ ເຮົາໄປຢາມອີ່ແມ່ ເພາະວ່າລົດຈັກເຮົາຍັງມີນ້ຳມັນເຕັມຢູ່. ມື້ນີ້ນີ້ເຮົາໄປຢາມອີ່ແມ່ ເຮົາກໍໄປແຫ່ໄປຕູດກິນນຳອີ່ແມ່ເນາະ ແລະມື້ອື່ນນີ້ ເຮົາໄປຢາມບັກຕຸ້ຍ ໄປຕູດກິນນຳບັກຕຸ້ຍເນາະ ແລະມື້ຮືນີ້ ໄປຢາມບັກຈອນ ໄປຕູດກິນນຳບັກຈອນ ແລະມື້ຕໍ່ໆໆໄປກະໄປຢາມຜູ້ນັ້ນຢາມຜູ້ນີ້ ຄິດວ່ານ້ຳມັນເຮົາຄືຊິພໍຢູ່ດອກ. ເພື່ອຄວາມຢູ່ລອດ ຊິບໍ່ໄດ້ບໍ່ສ່ຳສອງທິດນີ້ ຕູດພີ່ຕູດນ້ອງ ຕູດໝູ່ຕູດຄູ່ນີ້ ເຮົາໄປຢາມຜູ້ໃດ ເຂົາກໍຊິລ້ຽງເຂົ້າເຮົາຢູ່ດອກເນາະ. ເອົາຈັ່ງຊັ້ນບໍ່ເຮີ້ຍ? ເອົາຈັ່ງຊັ້ນແຫຼະເຮີ້ຍ. ໝູ່ຄູ່ຍາຕິພີ່ນ້ອງ ເຮົາໄປຢາມໃຫ້ໝົດ ໃຫ້ຄົບສູ່ຄູ່ສູ່ຄົນ ໄປຕູດກິນນຳເຂົາ ໄປແຫບເຂົາ ມັນຊິບໍ່ໄດ້ບໍ່ສ່ຳເຄິ່ງເດືອນ ຫຼືເດືອນໜຶ່ງນີ້. ໝູ່ຂ້ອຍກໍຫຼາຍ ຍາດພີ່ນ້ອງຂ້ອຍກໍຫຼາຍ. ແຕ່ວ່າມັນຊິເໝາະສົມບໍ່ເຮີ້ຍ? ເຂົາຊິບໍ່ວ່າຫຍັງເຮົາບໍ່? ເຂົາຊິວ່າອີ່ສັງເຮີ້ຍ? ແຮ່ງດີຊ້ຳຫັ້ນຕິ. ໜຶ່ງມານີ້ ເຮົາໄປຢາມເຂົາເນາະ ນອກຈາກເຮົາຊິໄດ້ຕູດກິນນຳເຂົາແລ້ວ ກໍຍັງຊິໄດ້ຄວາມຮັກຄວາມແພງ. ເຂົາກໍຊິວ່າເຮົາເຫັນຄວາມສຳຄັນຂອງເຂົາ ຈັ່ງໄປຢ້ຽມຢາມຖາມຂ່າວ ໄປນອນເຮືອນນອນຊານ. ແຮງດີແຕ່ວ່າ ຄວາມເປັນພີ່ເປັນນ້ອງ ຄວາມເປັນໝູ່ເປັນຄູ່ ມັນກໍໃກ້ຊິດແນບແໜ້ນຂຶ້ນໄດ໋ເຮີ້ຍ. ຖ້າຊັ້ນກໍເອົາຕາມເຈົ້າວ່າ. ໄປ ກະຊັ້ນ ໄປໃຫ້ລູກກຽມເຄື່ອງກຽມຂອງ ໃສ່ກະເປົາໃຫຍ່ໆໂລດ. ໄປ ເລາະຕູດຕິບັດນີ້ ເພື່ອຄວາມຢູ່ລອດ. ຫາກິນໃສເຈົ້າເອີຍ ຫາກິນຕັບກິນໄຕເຈົ້າເອີຍ ຫາກິນຕັບກິນໄຕ ກິນໄສ້ກິນພຸງເຈົ້າເອີຍ. ໂອ້ ຫາກິນໃສເຈົ້າ ມາແຕ່ທາງໃດ? ໂອ້ຍ ກໍມາແຕ່ກິນເຫຼົ້າກິນເບຍກັບໝູ່ກັບຄູ່ນີ້ແຫຼະເຮີ້ຍ. ຫາກິນຕັບເຈົ້າເອີຍ ໃຫ້ເຈົ້າກິນແຕ່ເຫຼົ້າແຕ່ເບຍຫັ້ນແຫຼະເດີ. ເອີເຮີ້ຍ ນັບແຕ່ມື້ນີ້ເປັນຕົ້ນໄປ ຂ້ອຍຊິກິນແຕ່ເຫຼົ້າແຕ່ເບຍ ຂອງແກ້ມຂ້ອຍຊິບໍ່ກິນ. ຫາກິນໃສເຈົ້າເອີຍ ຂ້ອຍບໍ່ໄດ້ໝາຍຄວາມວ່າແນວນັ້ນ. ຫາກິນຕັບກິນໄຕເຈົ້າເອີຍ ສວຍປານນີ້ຍັງບໍ່ຫາລຸກໄປເຮັດວຽກເຮັດງານເນາະ. ຈ້ອຍ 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 ລຸກໄປຫາເຮັດວຽກເຮັດງານ. ສວຍປານນີ້ຍັງນອນເຊີຍຢູ່. ໂອ້ຍ ເມົາຄ້າງຢູ່ກໍໃຫ້ເຮັດວຽກເວີຍ. ຕາຍລະ. ໂອ້ ເມື່ອຍ ເມື່ອຍ ເມື່ອຍ. ໂອ້ຍ ເມົາຄ້າງຢູ່ກໍໃຫ້ເຮັດວຽກ. ຫາກິນຕັບກິນໄຕ ກິນໄສ້ກິນພຸງເຈົ້າເອີຍ ຫັ້ນບໍ່ເຮັດວຽກຫັ້ນຫະ? ໂອ້ຍ ຂ້ອຍເມື່ອຍ ໃຫ້ຂ້ອຍພັກຜ່ອນແດ່ ເມົາຄ້າງກໍພໍເມົາຄ້າງນີ້. ປອບທັງໄສ້ເຈົ້າເອີຍ ເຮັດວຽກກໍເຮັດພໍແປະໆບາງໆ. ສະບາຍດີ. ເຈົ້າ ສະບາຍດີ. ມີວຽກຫຍັງນໍ? ໂອ້ຍ ວ່າຊິມາກວດພະຍາດ ໃສທ່ານໝໍໄປໃສ ໄປເອີ້ນມາຕິນາງໄປ. ຊິເອີ້ນອີ່ສັງ ກໍຂ້ອຍນີ້ແຫຼະທ່ານໝໍ. ເວົ້າໄປ ທ່ານໝໍອີ່ສັງສະມາຊິນ້ອຍແທ້. ໄປ ໄປ ໄປເອີ້ນພໍ່ເອີ້ນແມ່ເຈົ້າມາໄປ. ກໍຍັງວ່າຂ້ອຍນີ້ແຫຼະທ່ານໝໍ. ໂອ້ຍ ຢ່າຊິເວົ້າໃຫ້ຫົວຂວັນຫຼາຍທ່ອນນາງເອີຍ. ນ້ອຍໆນີ້ບໍຊິເປັນແພດເປັນໝໍ? ຮຽນຈົບປະຖົມແລ້ວບໍເຈົ້າຫັ້ນ? ຂ້ອຍຮຽນປະຖົມຕັ້ງແຕ່ຢູ່ໃນທ້ອງແມ່ພຸ້ນ ແລະມື້ແມ່ຂ້ອຍຄອດ ຂ້ອຍກໍຈົບປະຖົມມື້ນັ້ນແຫຼະ. ປາ ບໍ່ຕ້ອງງົງດອກ ມັດທະຍົມ ມັດທະຍົມຫັ້ນ ຂ້ອຍຈົບມາເບິດແລ້ວ. ວິຊາແພດຂ້ອຍກໍຈົບຕັ້ງແຕ່ຂ້ອຍ 9 ປີພຸ້ນ. ເຈົ້າເກັ່ງແຕ່ນ້ອຍເນາະເຈົ້ານີ້ເນາະ. ເອີ ວ່າແຕ່ເຈົ້າຫັ້ນເປັນຫຍັງຈຶ່ງມາຫາໝໍ? ໂອ້ຍ ວ່າຊິມາກວດພາຍໃນເບິ່ງ ໃນທ້ອງໃນໄສ້ນີ້. ເປັນຫຍັງ ເຈົ້າເຈັບກະເພາະບໍ? ບໍ່ ຂ້ອຍບໍ່ໄດ້ເຈັບກະເພາະ. ເຈົ້າເຈັບຕັບບໍ? ບໍ່ ຂ້ອຍບໍ່ໄດ້ເຈັບຕັບ. ອ້າວ ແລ້ວເຈົ້າເຈັບຫຍັງໃນທ້ອງໃນໄສ້ເຈົ້າຫັ້ນ? ຂ້ອຍບໍ່ໄດ້ເຈັບຫຍັງ. ຫ້ວຍ ບໍ່ໄດ້ເຈັບຫຍັງຄືຊິມາກວດ? ໂອ້ຍ ທ່ານໝໍເອີຍ ຂ້ອຍຢາກມາກວດ ຢາກມາສ່ອງເບິ່ງວ່າ ຕັບໄຕໄສ້ພຸງປອດມ້າມອີ່ຫຍັງຂ້ອຍນີ້ ມັນຍັງຄົບຢູ່ບໍ່? ມັນບໍ່ຄົບແລ້ວມັນຊິໄປໃສ? ມັນກໍຢູ່ໃນທ້ອງເຈົ້າຫັ້ນແຫຼະ. ບໍ່ໄດ໋ທ່ານໝໍ ຂ້ອຍສົງໄສວ່າຕັບໄຕໄສ້ພຸງຂ້ອຍນີ້ ມັນຊິຫາຍໄປໝົດແລ້ວໃດ໋. ເປັນຫຍັງເຈົ້າຄືຄິດຈັ່ງຊັ້ນ? ຂອງເມຍຂ້ອຍເວົ້າສູ່ຟັງ ເມຍຂ້ອຍເວົ້າສູ່ຟັງທຸກມື້ເລີຍໂຕນີ້ນີ້. ເມຍເຈົ້າວ່າຈັ່ງໃດດຽວນີ້ນີ້? ລາວວ່າ ຫາກິນໃສເຈົ້າເອີຍ ຫາກິນຕັບກິນໄຕເຈົ້າເອີຍ ຫາກິນຕັບກິນໄຕ ກິນໄສ້ກິນພຸງເຈົ້າເອີຍ. ປອບທັງໄສ້ມຶງ ຫາກິນຕັບມຶງ ຫາກິນໄຕມຶງ ຫາກິນປອດມຶງ ແຕ່ລະມື້ລາວບອກຂ້ອຍຢູ່ຈັ່ງຊີ້. ຈັ່ງວ່າຂ້ອຍສົງໄສວ່າ ຕັບໄຕໄສ້ພຸງປອດມ້າມຂ້ອຍນີ້ ຫ່າຄືຊິກິນໄປໝົດແຫຼະ ພວກຫ່າພວກປອບຫັ້ນ. ຈັ່ງວ່າຂ້ອຍຢາກມາສ່ອງເບິ່ງວ່າມັນຊິຍັງຢູ່ບໍ່? ໂອ້ຍ ຈະແມ່ນເຈົ້າບໍ່ເຕັມເນາະ ທ້າວຈ່ອຍສີວິໄລ. ໄປໆໆ ເມືອ ເຈົ້າບໍ່ໄດ້ເປັນຫຍັງດອກ ຕັບໄຕໄສ້ພຸງເຈົ້າກໍຍັງຢູ່ຄືເກົ່າຫັ້ນແຫຼະ. ເຫັນແມ່ນັ່ງເຕັງທ້ອງພໍ່ຫັ້ນຕິ ເສື້ອຜ້າກໍບໍ່ພາກັນໃສ່. ອ້າວ ລູກເຫັນຊະບໍ? ຄືຈັ່ງວ່ານອນລະ. ໜູບໍ່ທັນໄດ້ນອນ ລູກຕີນອນ. ທ້ອງພໍ່ເຈົ້າຫັ້ນໃຫຍ່ຫຼາຍ ແມ່ກໍເລີຍນັ່ງເຕັງທ້ອງພໍ່ເຈົ້າ ເພື່ອໄລ່ລົມອອກຈາກທ້ອງພໍ່ເຈົ້າ ຢ່າໃຫ້ທ້ອງພໍ່ເຈົ້າຫັ້ນແວບ ລູກເອີຍ. ເຮີ້ຍ ຂ້ອຍຊິໄປແລ້ວບັດນີ້ໃດ໋. ເຈົ້າຊິໄປໃສ? ຊິໄປສະຫວັນນະເຂດຕິ ກັບຊ່າງລອນຫັ້ນ. ອ້າວ ຊິໄປຫຍັງກັບຊ່າງລອນ? ກໍໄປວຽກຫັ້ນແຫຼະເນາະ. ເຂົາຈ້າງ ດຽວນີ້ນີ້ເຂົາຈ້າງຊ່າງລອນເອົາໄຟຟ້າເຂົ້າເຮືອນຢູ່ສະຫວັນນະເຂດ. ຫຼັງຈາກເອົາໄຟຟ້າເຂົ້າເຮືອນແລ້ວນີ້ກະຕີເພດານໃຫ້ເຂົາຕໍ່. ຊ່າງລອນນີ້ຮັບງານໄກເນາະ ສະຫວັນນະເຂດພຸ້ນກະໄປ. ບໍ່ວ່າແຕ່ສະຫວັນນະເຂດດອກ ພຸ້ນ ຫຼວງພະບາງ ຊຽງຂວາງ ວຽງຈອກ ວຽງຈັນພຸ້ນກະໄດ້ໄປ. ຊ່າງລອນນີ້ເຂົານິຍົມໃດ໋ ຊ່າງລອນນີ້ ເລື່ອງຕີເພດານເອົາໄຟຟ້າເຂົ້າເຮືອນນີ້ ຖືວ່າເບີໜຶ່ງໃດ໋ ຊ່າງລອນນີ້ໃດ໋ ຮັບງານທົ່ວປະເທດອີກ. ໂອ້ ເຈົ້າເຮັດວຽກກັບຊ່າງລອນແນວນີ້ ເຈົ້າກະຊິບໍ່ໄດ້ຢູ່ໄດ້ເຊົາໄດ໋ເນາະ. ແມ່ນ ບໍ່ໄດ້ຢູ່ບໍ່ໄດ້ເຊົາດອກ ວຽກງານມາຕະຫຼອດ. ຈັກໜ້ອຍກະວຽກຕີເພດານເຮືອນ ຈັກໜ້ອຍກະເອົາໄຟຟ້າເຂົ້າເຮືອນຢູ່ ພໍຈັ່ງຊັ້ນເດີ. ຂ້ອຍໄປໄດ໋ບັດນີ້ ຊ່າງລອນຖ້າແລ້ວ ເຂົາຖ້າແລ້ວ. ໂອ້ ຊ່າງລອນນີ້ເບີໜຶ່ງອີ່ຫຼີເດີ ເລື່ອງເອົາໄຟຟ້າເຂົ້າເຮືອນ ຕີເພດານເຮືອນ. ແມ່ ແມ່ ພໍ່ໄປໃສ? ໂອ້ຍ ພໍ່ໄປວຽກນຳຊ່າງລອນ ຊ່າງຕີເພດານ ຊ່າງເອົາໄຟຟ້າເຂົ້າເຮືອນຫັ້ນເດ. ໂອ້ ວ່າແຕ່ລູກມີແນວຊິຖາມແມ່ເລື່ອງໜຶ່ງຫັ້ນນະ. ຖາມອີ່ສັງລູກ? ຖາມມາໂລດ. ມື້ຄືນນີ້ແມ່ເຮັດອີ່ຫຍັງພໍ່? ແມ່ຊິໄດ້ເຮັດອີ່ຫຍັງລູກ? ແມ່ບໍ່ໄດ້ເຮັດຫຍັງນາ. ຢ່າສູ່ເວົ້ານະແມ່ ລູກເຫັນຢູ່ມື້ຄືນນີ້. ເຫັນອີ່ສັງລູກ? ເຫັນແມ່ນັ່ງເຕັງທ້ອງພໍ່ຫັ້ນຕິ ເສື້ອຜ້າກະບໍ່ພາກັນໃສ່. ອ້າວ ລູກເຫັນຊະບໍ? ຄືຈັ່ງວ່ານອນລະ. ລູກບໍ່ທັນໄດ້ນອນ ລູກຕີນອນ. ທ້ອງພໍ່ເຈົ້າຫັ້ນໃຫຍ່ຫຼາຍ ແມ່ກະເລີຍນັ່ງເຕັງທ້ອງພໍ່ເຈົ້າ ເພື່ອໄລ່ລົມອອກຈາກທ້ອງພໍ່ເຈົ້າ ຢ່າໃຫ້ທ້ອງພໍ່ເຈົ້າຫັ້ນແວບລູກເອີຍ. ໂອ້ ໄລ່ລົມອອກຈາກທ້ອງພໍ່ເນາະແມ່ເນາະ. ແມ່ນ ທ້ອງພໍ່ເຈົ້າຫັ້ນມັນໃຫຍ່ໂພດ ມັນສວດໂພດ. ແຕ່ວ່າແມ່ເຕັງທ້ອງພໍ່ແນວນັ້ນ ລົມມັນຊິອອກທາງໃດ? ມັນກະອອກທາງປາກແດ່ ອອກທາງກົ້ນແດ່ ຫຼາຍທາງອອກນະລູກ. ໂອ້ ຄັນຊັ້ນລູກວ່າແມ່ເຮັດໄປເສຍເມື່ອຍຊື່ ໆ. ເປັນຫຍັງຈຶ່ງຊິເສຍເມື່ອຍຊື່ໆລູກ? ແມ່ຫັ້ນເອົາລົມອອກຢູ່ດອກ ແຕ່ມີຄົນເປົ່າເຂົ້າຄືນຫັ້ນຕິ. ຄືວ່າຊັ້ນລູກ? ຂອງລູກເຫັນສາວກຸ້ງຂ້າງເຮືອນເຮົານີ້ ມາເປົ່າລົມໃຫ້ພໍ່ຢູ່ຕະຫຼອດ. ຫ້ວຍ ແມ່ນບໍ່ລູກ? ເປົ່າຈັ່ງໃດ? ທັງເທື່ອກະເປົ່າເຂົ້າປາ ທັງເທື່ອກະເປົ່າແຖວຕ່ຳໆ ເລາະໆຢູ່ແມ່. ຫ້ວຍ ແມ່ນບໍ່ດາດາ? ຕະຫຼອດແມ່ເອີຍ ຍາມແມ່ບໍ່ຢູ່ຫະ. ເບິ່ງ ຊິໄປເອົາເລືອດຫົວມັນອອກດູ ອີກຸ້ງນີ້ ມັນເປັນຈັ່ງໃດ? ຫູ ແມ່ຄືຊິຮ້າຍສາວກຸ້ງແຮງເວີຍ. ບໍ່ຕິດອກ ແມ່ຫັ້ນເອົາລົມອອກ ສາວກຸ້ງຫັ້ນເອົາລົມເຂົ້າ.